ພິ່ນມາເວົ້າໃສ່ເຮົາວ່າ ໄປໂລດ ວ່າຢູ່ບໍ່ຢາກລ້ຽງ ບໍ່ຢາກເບິ່ງແລ້ວຫັ້ນນະ. ມັນເປັນພາລະ ລ້ຽງກໍຫາເງິນເທົ່າໃດປີກໍບໍ່ໄດ້. ເພິ່ນເວົ້າແນວນີ້ບໍ່? ຜົວເວົ້າໃສ່ນະ. ລູກຜົວເວົ້າໃສ່ເຮົາວ່າ ຄັນເຈົ້າຊິໜີກໍໜີໂລດ. ບໍ່ຢາກໃຫ້ເຮົາເປັນພາລະ ບໍ່ໄດ້ຮັບເປັນພາລະແລ້ວ. ເພິ່ນຄິດວ່າເຮົານີ້ເປັນພາລະເພິ່ນ. ແມ່ນ. ພາກັນເຮັດກັນສ້າງມານຳກັນກໍບໍ່ໄດ້ມີຫຍັງ ບໍ່ໄດ້ເຮັດສ້າງເຮືອນສ້າງຊານນຳກັນບໍ່? ມັນສ້າງບໍ່ໄດ້ນີ້ແຫຼະ ກໍຍ້ອນຫຍັງ ຍ້ອນເຮົາໄປທຸກທີ່ ເຮົາບໍ່ມີບຸ້ງຄຶງ. ຄັນວ່າເຮົາມີລູກມີເຕົ້ານີ້ ກໍບໍ່ມີຜູ້ໃຫຍ່ຜູ້ເບິ່ງໃຫ້ ເຮົາເອົາລູກໄປນຳ ທັງໃຊ້ຈ່າຍລູກ ແລ້ວກໍເຮົາແດ່ຫັ້ນນະ. ມັນກໍເລີຍບໍ່ມີ ນີ້ແຫຼະສາເຫດໃຫ້ຜົວຄຽດ ຜົວໄລ່ໜີນະ. ເປັນຈັ່ງໃດຄຳນີ້ຖືກຜົວເວົ້າໃສ່ວ່າ ເຮົານີ້ ເຮົາກັບລູກກັບເຕົ້ານີ້ເປັນພາລະເພິ່ນ? ເຈັບ ເຈັບທີ່ສຸດ. ບໍ່ເຄີຍຄິດວ່າລູກຜົວຊິເວົ້າສ່ຳນີ້ໃສ່ເຮົາຫັ້ນນະ. ກໍບໍ່ຄິດນະວ່າຕອນທີ່ເຮົາຮັກແພງກັນແຕ່ວິດເດ້ຊະເນາະ. ແມ່ນ. ຄືບໍ່ໄດ້ວ່າເຮົາເປັນພາລະຊະເນາະ. ແມ່ນ. ບັດນີ້ເຮົາໄດ້ລູກໄດ້ເຕົ້ານຳກັນ ເພິ່ນວ່າມາໄລ່ເຮົາໜີ ບອກວ່າ ໄປໂລດ ໄປໃສກະ ເງິນຄຳກໍເພິ່ນຫາ ເຮົາບໍ່ໄດ້ຫານະ. ອໍ ສ່ວນຫຼາຍເຈົ້າກະ ເຈົ້ານະຢູ່ເອົາລູກຊີ້ບໍ່? ເອົາວ່າຂ້ອຍຫາເງິນບໍ່ໄດ້ ເຮັດແນວໃດກະ ເຈົ້າລະມີແຕ່ກິນ ມີແຕ່ໃຊ້ ມີແຕ່ຈ່າຍຫັ້ນນະ. ບັດເບິ່ງລູກເມຍໝູ່ລະ ລູກສອງລູກສາມກໍໄປເຮັດວຽກໄດ້. ບັດໂທລະລູກສ່ຳນີ້ກໍໄປເຮັດວຽກບໍ່ໄດ້. ເພິ່ນລະເວົ້າໃຫ້ເຮົາແບບນີ້. ເຮົານະຖາມຄືນ ແນວໃສຄົນຊິເອົາໜູນຫຼັງເຈົ້າຫັ້ນນະ ວ່າຊີ້ນະ. ໂດຍ. ເວົ້າໃສ່ຜົວ ຜົວຈັ່ງວ່າມາໄລ່ໜີນະ. ເຮົາຕອບເພິ່ນໜ້ອຍໜຶ່ງ ເພິ່ນກໍ ເຮົາບໍ່ໄດ້ຕອບ ແປວ່າເຮົາຖາມ ເຮົາຖາມໃສ່ຄຳຖາມ ຖາມຄືນເນາະ. ຖາມຄືນ. ເຮົາວ່າເຈົ້າໄປທຽບໃສ່ໝູ່ທີ່ເຂົາມີພໍ່ມີແມ່ເອົາລູກໃຫ້ເຂົາ ເພິ່ນເວົ້າເຮົາບໍ່ມີ. ເພິ່ນກໍບໍ່ໄດ້ຄິດອີ່ຕົນລູກເຕົ້າເຮົາຈັກທີເລີຍ. ບໍ່ ລູກເລີຍ. ລາວອອກ ເຮົາຂົນເຄື່ອງອອກມາ ຮູບເອົາລາວເອົາຫຍັງ ໄປແລ້ວບໍ່ຕ້ອງກັບມາເລີຍ. ໄປ ໄປ ເພິ່ນເຫັນເຮົາຂົນເຄື່ອງຂົນຂອງນີ້ ຄືແບບວ່າໄປແລ້ວບໍ່ຕ້ອງກັບມາ. ຄັນໄດ້ໄປນະ ໄປອັນວິດໂລດແລ້ວ. ບໍ່ຕ້ອງກັບມາຢ້ຽມ ບໍ່ຕ້ອງມາໃຫ້ເຫັນໜ້າ. ແບບວ່າລາວຢາກເວົ້າແນວໃດລາວກໍເວົ້າ ລາວບໍ່ຢາກໃຫ້ເຮົາເວົ້າພັງນະ. ຢາກໃຫ້ເຮົາອົດເຮົາທົນຢູ່ ຄັນເຮົາອົດເຮົາໄປ ກໍຖືວ່າລາວປະເຮົາ. ໂອ້ຍເນາະ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບພໍ້ກັບຊ່ອງບ່າວແສນຕອນບ່າຍໆເນາະ. ຍັງຢູ່ທີ່ບ້ານນາກະທິງຢູ່ພີ່ນ້ອງເອີຍ ບ້ານຂອງເອື້ອຍວຽງຫັ້ນແຫຼະເນາະ. ເມືອງອາດສະພັງທອງ ແຂວງສະຫວັນນະເຂດ. ບໍ່ໄດ້ຂຶ້ນມາແຕ່ດົນກໍຈົນລືມພີ່ນ້ອງເອີຍເນາະ. ເປັນບ້ານຂອງເອື້ອຍວຽງຫັ້ນແຫຼະພີ່ນ້ອງເອີຍ ກະຖືວ່າດົນນານເຕີບແລ້ວ. ຊ່ວງນີ້ກໍບໍ່ຄ່ອຍໄດ້ຂຶ້ນມາທາງນີ້ພີ່ນ້ອງເອີຍເນາະ. ກະພໍດີວ່າມື້ນີ້ທາງບ່າວແສນໄດ້ຮັບຂ່າວຈາກເອື້ອຍວຽງເນາະ ວ່າໃຫ້ມາຫານ້ອງ ຫຼືວ່າເອື້ອຍນີ້ແຫຼະເນາະ. ທາງບ່າວແສນຊິເອີ້ນເພິ່ນໃນນາມເອື້ອຍໄວ້ກ່ອນເນາະ. ມີເອື້ອຍຄົນໜຶ່ງກັບລູກເນາະ ສອງຄົນນີ້ແຫຼະພີ່ນ້ອງເອີຍເນາະ. ເພິ່ນວ່າຖືກຜົວໄລ່ໜີອອກຈາກໝ່ອງທຳງານພີ່ນ້ອງເອີຍເນາະ. ແບບວ່າເຮັດງານຢູ່ນຳກັນຊີ້ນະ ເຮັດງານຢູ່ນຳກັນແຫຼະ ບໍ່ຖືກບໍ່ຕ້ອງກັນຊີ້ນະພີ່ນ້ອງເອີຍ. ອັນນີ້ບ່າວແສນຊິເວົ້າຄ່າວໆສູ່ຟັງກ່ອນເນາະ ຕາມທີ່ທາງເອື້ອຍເພິ່ນເລົ່າສູ່ຟັງເນາະ. ມີທາງເອື້ອຍຄົນໜຶ່ງກັບລູກສອງຄົນເນາະ ແບບວ່າເພິ່ນບໍ່ຖືກບໍ່ຕ້ອງກັບລູກກັບຜົວ ແລ້ວກະຖືກໄລ່ໜີອອກຈາກໝ່ອງເຮັດວຽກເຮັດງານຫັ້ນນະພີ່ນ້ອງເອີຍເນາະ. ແລ້ວກະເລື່ອງລາວຂອງຄົນເອື້ອຍຄົນນີ້ ເພິ່ນກະບໍ່ໄດ້ມີທີ່ທາງ ຫຼືວ່າບໍ່ໄດ້ມີເຮືອນມີຊານ ບໍ່ໄດ້ມີໝ່ອງພັກພາອາໄສ ແບບວ່າຮັບຈ້າງເຮັດງານໄປເລື້ອຍໆຊີ້ນະ. ວ່າແລ້ວກະແບບວ່າເຮົາ ແບບວ່າເພິ່ນໃຫຍ່ມານຳພີ່ນຳນ້ອງຊີ້ນະພີ່ນ້ອງເອີຍ. ເພິ່ນໃຫຍ່ມານຳພີ່ນຳນ້ອງແຫຼະ ພໍໃຫຍ່ແລ້ວກະເພິ່ນກໍອອກໄປມີຄອບຄົວ ແລ້ວກະໄປເຮັດວຽກເຮັດງານກັບລູກກັບຜົວຊີ້ນະ. ບາດນີ້ບໍ່ຖືກບໍ່ຕ້ອງກັນ ບາດນີ້ກັບລູກກັບຜົວນະ ຜິດຮ້າຍກັນ ບໍ່ເຂົ້າໃຈກັນເນາະ. ແລະທາງລູກຜົວນະ ໄລ່ໜີ ໄລ່ເມຍໜີກັບລູກຫັ້ນນະພີ່ນ້ອງເອີຍເນາະ. ບາດນີ້ທາງເອື້ອຍວຽງນະຮູ້ຈັກກັນກັບອັນເອື້ອຍຄົນນີ້ເນາະ ຫຼືວ່າເປັນໝູ່ກັນ ເພິ່ນວ່ານະ ພີ່ນ້ອງເອີຍເນາະ. ເປັນໝູ່ກັນທາງເຟສບຸກ ຫຼືວ່າເຄີຍເຮັດງານອີ່ຫຍັງນຳກັນມາກ່ອນບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍເນາະ ເຮົາກໍຍັງບໍ່ໄດ້ຖາມລາຍລະອຽດຄັກ. ບາດນີ້ນະ ຫຼັງຈາກທີ່ຜິດຮ້າຍກັນກັບລູກກັບຜົວແລ້ວ ຜົວໄດ້ໜີ ບາດນີ້ທາງເພິ່ນຜູ້ນີ້ບັດ ທາງເອື້ອຍຜູ້ນີ້ເພິ່ນບັດຄິດຫາທາງອອກບໍ່ໄດ້ ບາດນີ້ ພີ່ນ້ອງເອີຍເນາະ ກໍເລີຍມາພັກມາເຊົາຢູ່ໃກ້ຂອບເຂດບໍລິເວນເຮືອນຊານຂອງທາງເອື້ອຍວຽງນີ້ເນາະ. ເຮົາກໍຍັງບໍ່ຮູ້ວ່າເພິ່ນມາໄດ້ຈັກມື້ແລ້ວ ພີ່ນ້ອງເອີຍ. ເພິ່ນມານີ້ ມາພັກເຊົາຢູ່ໃກ້ບ້ານເຮືອນຊານຂອງເອື້ອຍວຽງ ພີ່ນ້ອງເອີຍເນາະ ມາເພິ່ງພາອາໄສຢູ່ໃກ້ ວ່າຊັ້ນຊະເນາະ. ຕອນນີ້ກະທາງເພິ່ນກະຍັງຫາທາງອອກບໍ່ໄດ້ເນາະ. ຕອນນີ້ກະຄືວ່າແຫຼະ ມັນແບບວ່າຜິດກັບລູກກັບຜົວແຫຼະ ຍັງຄິດຫຍັງບໍ່ອອກຊອກບໍ່ເຂົ້າ ກໍເລີຍວ່າ ກໍເລີຍແລ່ນມາຫາທາງເອື້ອຍວຽງກ່ອນ ເພື່ອມາພັກ ແລ້ວກະຍັງຄິດຫຍັງບໍ່ອອກວ່າຊັ້ນຊະເນາະ. ປຶກສາກັນ ພີ່ນ້ອງເອີຍ. ໂອ້ຍ ຟ້າເຫຼື້ອມແທ້ນີ້ ໂອ້ຍເນາະ. ໄປ ຈັ່ງໃດກໍເຮົາເຂົ້າໄປຟັງເບິ່ງເລື່ອງລາວເພິ່ນນຳກັນ ວ່າຊິເປັນຈັ່ງໃດ. ເຮົາ ບ່າວແສນເວົ້າໄປເອງກໍຈັ່ງວ່າຊິເວົ້າໄປຫຼາຍ ພີ່ນ້ອງເນາະ. ຖ້າຟັງເລື່ອງລາວວ່າເພິ່ນເປັນແນວໃດເນາະ ຕົ້ນປາຍສາເຫດ ພີ່ນ້ອງເອີຍ. ອ້າວ ພີ່ນ້ອງເອີຍເນາະ ອັນນີ້ກໍຈະເປັນໝ່ອງພັກໝ່ອງເຊົາຂອງທາງເອື້ອຍເພິ່ນ ພີ່ນ້ອງເອີຍເນາະ. ຍັງບໍ່ທັນໄດ້ຖາມອາຍຸເພິ່ນຊ້ຳ ວ່າເພິ່ນຈັກປົງຈັກປີ ເອີ້ນເອື້ອຍໄວ້ກ່ອນ ພີ່ນ້ອງເອີຍ. ໂຕ ມາພັກມາເຊົາຢູ່ນີ້ເນາະ ອັນນີ້. ເຈົ້າ ສະບາຍດີ. ໂອ້ຍ ສະບາຍດີເດີ. ເວົ້າພາສາເດ້ອັນນັ້ນເນາະ ກຳລັງຮຽນເວົ້າບໍ່? ແມ່ນ. ປ້າໂຕ ເຮັດຫຍັງອັນນີ້? ທາງຫຍ້າທາງນີ້ແຫຼະ ມັນແປນພໍໄດ້ໃຫ້ລູກຢູ່ລູກ ເຊົາ. ທາງຫຍ້າທາງຕອງນຳໝູ່ນີ້ເນາະ. ແມ່ນ. ຢ້ານວ່າລູກຍ່າງລົງມາໂລດຢຽບ. ແມ່ນ ຢຽບນ້ຳຢຽບນີ້ແຫຼະ ເພາະວ່າຢູ່ໃນກອງໄຜ່ເຮີຍ. ຢູ່ນີ້ພີ່ນ້ອງເນາະ ໃຕ້ກໍໄມ້ໄຜ່ນີ້ເລີຍນີ້. ໂທ້ເນາະ ເພິ່ນກໍມາພັກມາເຊົາຢູ່ນີ້ ອັນນີ້ເນາະ. ແມ່ນ. ອັນນີ້ມັນຫຍັງຊະ ອັນນີ້ ຕົ້ມໜໍ່ໄມ້. ກຳລັງຊິຕົ້ມໜໍ່ໄມ້ພີ່ນ້ອງເອີຍ. ໃຫ້ດອກໜໍ່ໄມ້ກັນເນາະ ຜູ້ ງ່າຍດອກພີ່ນ້ອງເອີຍ ໃກ້ໆເລີຍເນາະ. ແມ່ນ. ເນາະ ໝໍ້ເພິ່ນພີ່ນ້ອງເອີຍເນາະ. ພາກັນກິນເຂົ້າກິນນ້ຳແລ້ວບໍ່ມື້ນີ້? ກິນແລ້ວ. ໄດ້ຫຍັງໄດ້ກິນ? ໄດ້ຕົ້ມໜໍ່ໄມ້ແລ້ວ. ຕົ້ມໜໍ່ໄມ້ເນາະ. ໂດຍໆໆ ພີ່ນ້ອງເອີຍ. ໂອ້ ໂຕ ອັນນີ້ກະ ໂອ້ ວ່າຕຸ່ມປະຕັງເພິ່ນພາກັນມາພັກມາເຊົານອນຢູ່ນີ້ບໍ່ນີ້? ແມ່ນ ນອນນີ້ແຫຼະ ກັບລູກສາມຄົນນີ້ນະ ລູກນ້ອຍໆນີ້ແຫຼະ. ນອນຢູ່ນີ້ ອັນນີ້ເນາະ. ແມ່ນ. ປ້າໂທ້ ຍຸງຊິບໍ່ຫາມບໍ່ລະບາດນີ້ ຄືໃກ້ປ່າແທ້. ຍຸງນະ ກະດັງໄຟກາງຄືນກະອູດແບບນີ້ແຫຼະ. ອັນນີ້ກະອູດຍຸງໃຫ້ລູກ ບໍ່ໄດ້ມອດໄຟຕະຫຼອດ 24 ຊົ່ວໂມງເລີຍ. ໂດຍ ໂດຍ ໂດຍ. ເອົ້າ ພີ່ນ້ອງເອີຍເນາະ ກ່ອນເຂົ້າເລື່ອງເຂົ້າລາວກະ ເຮົາຊິຖາມທີ່ໄປທີ່ມາຂອງທາງສາວເພິ່ນກ່ອນເນາະ. ເຈົ້າຊື່ວ່າຈັ່ງໃດເກາະ? ຂ້ອຍຊື່ນາງ. ຊື່ນາງ. ແມ່ນ. ຊື່ນາງເນາະ. ໂອ້ ອາຍຸຈັກປີລະເຈົ້າ? ອາຍຸ 29 ປີ. ໂອ້ 29 ປີ ພີ່ນ້ອງເອີຍເນາະ ກໍຖືວ່າຍັງເປັນນ້ອງຢູ່ໄດ໋ຊັ້ນເນາະ. ລຸ້ນໆກັນບໍ່ຫຼາຍເນາະ. ແມ່ນ ເວົ້າສາວເພິ່ນຊະ ເວົ້າເອີ້ນສາວຊະ ພີ່ນ້ອງເອີຍເນາະ. ອາຍຸ 29 ປີເນາະ. ໂດຍ. ນອນຢູ່ກັບລູກບໍ່? ຢູ່ກັບລູກຈັກຄົນອັນນີ້? ແມ່ນ ກັບລູກສອງຄົນ. ສອງຄົນ. ແມ່ນ. ໃຊ່ໆ ພີ່ນ້ອງເອີຍ ລູກນະ. ສະບາຍດີລະ. ສະບາຍດີເພິ່ນແມ່ລູກ. ພາກັນນອນຢູ່ນີ້ອັນນີ້ເນາະ. ແມ່ນ. ມີສາດ ມີຜ້າຫົ່ມ ມີຖົງ ພີ່ນ້ອງເອີຍເນາະ. ຖົງເຄື່ອງ ເຄື່ອງບໍ່? ແມ່ນ ເຄື່ອງລູກເຄື່ອງເຕົ້ານີ້ນະ. ກາງຄືນກໍບໍ່ໄດ້ກາງມຸ້ງເລີຍຕິ? ດັງໄຟອູດນີ້ແຫຼະ ມຸ້ງກໍບໍ່ມີ ຫຍັງກໍບໍ່ມີເດ້ຊະ ດັງໄຟອູດ. ໂຕ ໃຫ້ວ່າຍຸງຫາມໄດ້ແບບນີ້ເນາະ. ແມ່ນ ໄຟມອດແມ່ກໍຕ້ອງລຸກມາດັງເອົານະ. ພີ່ນ້ອງເອີຍ ພໍໄດ້ໄດ້ຢູ່ນຳຟືນນຳໄຟນີ້ແຫຼະເນາະ. ໂດຍ. ເອົາໄຟ ດັງໄຟວ່າຊັ້ນຊະເນາະ. ໂດຍ. ອັນໝ່ອງເຮົາປຸກກະຕ໊ອບຢູ່ນີ້ ມັນເປັນດິນໃຜຊະອັນນີ້? ບໍ່ຮູ້ ແບບວ່າເຮົາມາຂໍອາໄສເພິ່ນຢູ່ ບໍ່ຮູ້ເຈົ້າຂອງດິນນະ ເຫັນແລ້ວກໍມັນວ່າງ ເຂົາກໍຂໍປຸກແດ່ວ່າຊັ້ນນະ. ມັນເປັນດິນ ເປັນດິນປ່າດິນວ່າງ ດິນປ່າດິນດອນນະ ວ່າປຸກມາເຊົາຢູ່ນີ້ກ່ອນເນາະ. ແມ່ນ ພັກ ຄັນເຈົ້າຂອງເພິ່ນຮູ້ກໍ ຫ້ວຍ ຈັກເພິ່ນຊິໃຫ້ຢູ່ຫຼືບໍ່ພຸ້ນນີ້ເນາະ. ຈັກແຫຼະ ຂ້າເຈົ້າບໍ່ຮູ້ເດ້ ຈັກເຂົາເຈົ້າຮູ້ ເຂົາເຈົ້າຊິໄລ່ໄປມື້ໃດ ບໍ່ຮູ້ຄືກັນ. ໂດຍ ໄປຊະ ເຮົາຊິຖາມເບິ່ງເພິ່ນກ່ອນເນາະ ທີ່ໄປທີ່ມາ ພີ່ນ້ອງເອີຍເນາະ. ຊິຖາມທີ່ໄປທີ່ມາຂອງທາງສາວເພິ່ນກ່ອນ ພີ່ນ້ອງເອີຍເນາະ. ທາງ ຊື່ຫຍັງກ່ອນກີ້? ຊື່ນາງ. ຊື່ນາງເນາະ. ໂອ້ຍ ໂດຍ ຍັງບໍ່ທັນໄປຮອດໃສ ລືມກ່ອນແຫຼະບາດນີ້. ທາງສາວນາງເພິ່ນເນາະ. ໂດຍ. ເປັນຈັ່ງໃດຄືໄດ້ມາພັກມາເຊົາ ມາຢູ່ໃກ້ຂອບເຂດບໍລິເວນເຮືອນຊານຂອງທາງເອື້ອຍວຽງ? ເພາະວ່າບ່າວແສນກໍກຳລັງຮັບຮູ້ເນາະ ຮັບຮູ້ຂ່າວຈາກທາງເອື້ອຍວຽງ ເພິ່ນບອກຫັ້ນນະ ພີ່ນ້ອງເອີຍເນາະ. ເພິ່ນກະບອກວ່າ ຢາກໃຫ້ບ່າວແສນຂຶ້ນມາເບິ່ງແດ່ວ່າຊັ້ນນະ ເພື່ອວ່າອັນໃດທີ່ວ່າພໍຊ່ອຍໄດ້ກະຊ່ອຍກັນໄປ ພີ່ນ້ອງເອີຍເນາະ. ທາງເຮົາກະເລີຍຂຶ້ນມາຖາມມາຖ່າຍເບິ່ງເນາະ ວ່າເປັນແນວໃດ ຖາມຊີວິດຄວາມເປັນຢູ່ເນາະ ເລື່ອງລາວເປັນແບບໃດເນາະ ທີ່ໄປທີ່ມາຫັ້ນນະ ທາງຄອບຄົວເຮືອນຊານຂອງເຈົ້າຫັ້ນແຫຼະເນາະ ເປັນມາແບບໃດເນາະ. ໂດຍ. ແບບວ່າຢູ່ກັບຄອບຄົວກັບຜູ້ລູກຜົວຜິດກັນ ຜິດຖຽງບໍ່ເຂົ້າໃຈກັນ ແລ້ວລູກຜົວວ່າ ຄັນວ່າຊັ້ນກໍໃຫ້ໜີຈາກຜົວນະ ແລ້ວບາດນີ້ນະ ບໍ່ມີທີ່ເພິ່ງທີ່ແອງ ກໍຄິດເຫັນໜ້າສາວວຽງນີ້ແຫຼະກ່ອນ. ໂດຍ. ຄິດເຫັນໜ້າສາວວຽງກໍເລີຍມາຫາເພິ່ນ ມາຂໍເພິ່ນວ່າ ວ່າມີແນວນັ້ນບໍ່ ເອງຂໍພັກຂໍເຊົາແດ່ ພໍໄດ້ຕັ້ງຫຼັກຕັ້ງໂຕ. ສາວວຽງລາວກໍວ່າພັກນຳຂ້ອຍກໍໄດ້ນະ ຂ້ອຍວ່າບໍ່ ຂ້ອຍເກງໃຈ ຂ້ອຍຂໍຢູ່ໃນກະຕູບບ່ອນໃດບ່ອນໜຶ່ງ ຫວ່າງດິນວ່າງໄດ້ບໍ່ ບໍ່ເຫິງດອກ ຂ້ອຍກໍວ່າຊີ້ນະ. ອໍ ລາວກໍວ່າແນະນຳວ່າ ໄປທາງນີ້ກໍໄດ້ ເຂົາເຈົ້າໃຫ້ປຸກຢູ່ ຄັນວ່າບໍ່ກ້າຢູ່ນຳນະ. ອໍ ຂ້ອຍກໍເລີຍພາລູກມາ ຕັດສິນໃຈພາລູກມາປຸກຢູ່ນີ້ ມີຫຍັງກໍພາລູກກິນຫັ້ນນະ. ອໍ ແບບວ່າທາງເຈົ້ານະໄດ້ຄຸຍກັບເອື້ອຍວຽງແລ້ວເນາະ ວ່າ ໂດຍ. ຊິມາຂໍມາພັກມາເຊົາຢູ່ເນາະ. ແບບວ່າຄົນລາວບໍ່ຮູ້ເລີຍນະວ່າຂ້ອຍຊິມາຫາລາວ. ລາວບໍ່ໄດ້ຮູ້ເລີຍ. ແມ່ນ ເອື້ອຍວຽງກໍບໍ່ໄດ້ຮູ້ເລີຍ. ແມ່ນ ຂ້ອຍມາຈົນຊິຮອດບ້ານແລ້ວ ຂ້ອຍກໍໂທຫາລາວວ່າຂ້ອຍມາຫາເດີວ່າ. ລາວເອົາມາແບບໃດ ໂອ້ຍ ຂ້ອຍນະ ດຽວນີ້ຫາຕົກທຸກໄຮ້ຍາກແຮງ ຂ້ອຍຄິດຫາໃຜບໍ່ອອກ ຂ້ອຍຄິດເຫັນແຕ່ໂຕດຽວນີ້ນະ. ພີ່ນ້ອງຂ້ອຍກໍບໍ່ມີ. ໂດຍ. ຄິດເຫັນແຕ່ໂຕນະ ເອງກໍເລີຍມາຫາໂຕດຽວນີ້ນະ. ແບບວ່າ ມາແບບໃດ ໄປຮູ້ຈັກເພິ່ນແບບໃດກັບເອື້ອຍວຽງ ຮູ້ຈັກກັນແບບໃດນີ້ນະ? ໂອ້ ເຄີຍເຮັດວຽກນຳກັນແຕ່ເກົ່າກະ. ອໍ ເຮັດວຽກນຳກັນຕັ້ງແຕ່ເປັນສາວພຸ້ນດອກ ຕອນເປັນຄອບຄົວກໍບໍ່ໄດ້ຕິດຕໍ່ຫາກັນນະ. ອໍ ນະ ບັດນີ້ນະ ຕາຂ້າໄດ້ຄອບຄົວ ເຮົາຕາມາຫາເພິ່ນຫວ່າງເດືອນ 9 ນີ້. ແລ້ວບັດນີ້ເມືອໄປ ແລ້ວຜິດກັບຄອບຄົວກໍເລີຍວ່າລັກມາເອງ ບັດນີ້ບໍ່ບອກເພິ່ນອີກນະ ບໍ່ບອກບໍ່ຂ່າວເພິ່ນເລີຍວ່າຊິມາ ກໍເລີຍມາບອກວ່າ ບໍ່ໄດ້ບອກທາງເອື້ອຍວຽງວ່າຊິມາຫາ. ບໍ່ ແບບ ບໍ່ໄດ້ບອກ ມາເລີຍ. ແມ່ນ. ມາເລີຍ ລາວກໍວ່າ ເອົ້າ ເຮັດແນວໃດກໍນອນນຳເຮືອນເອງ ບໍ່ ເອງບໍ່ນອນ ເອງຢາກຢູ່ບ່ອນອື່ນ ເຮົາວ່ານີ້ ເກງໃຈໂຕ. ບໍ່ໄດ້ ກໍຄືເຮົາມາຢູ່ໃກ້ ຄະແນນວ່າຢູ່ໃກ້ຂອບເຂດບ້ານລາວ ແບບວ່າເຮົາກໍ ເຮົາບໍ່ໄດ້ແບບວ່າຊິໄປຢູ່ແບບວ່າແບບອີ່ຫຍັງກັນນຳເພິ່ນຊີ້ນະເນາະ. ແມ່ນ ເຮົາກໍເກງໃຈ ແຄ່ວ່າ ແມ່ນ ມາພັກມາເຊົາ ແບບວ່າມາ ຢາກມາເພິ່ງເພິ່ນຫັ້ນນະ ຢູ່ໃກ້ຂອບເຂດ ແບບວ່າ ເພາະວ່າມັນ ຕອນນີ້ມັນແບບວ່າຄິດຫາທາງອອກບໍ່ໄດ້ແລ້ວເນາະ. ແມ່ນໆ ກໍເລີຍວ່າຢາກມາເພິ່ງຢູ່ໃກ້ກັນກ່ອນເນາະ. ຢ່າປາກ ຫຍັບຂຶ້ນໄປແມ່ນບໍ່ນະ. ໂດຍ ບໍ່ຖືກບໍ່ຕ້ອງກັນກັບລູກກັບຜົວບໍ່ ຫຼືວ່າແບບໃດ? ອັນນີ້ ແມ່ນ ບໍ່ຖືກບໍ່ຕ້ອງກັນກັບລູກກັບຜົວ ແບບວ່າເວົ້າງ່າຍໆ ກໍເຮົາບໍ່ເຂົ້າໃຈກັນຫັ້ນນະ. ຈຸດເລີ່ມຕົ້ນອີ່ຫຼີນະ ຄືສາເຫດທີ່ຊິມານີ້ນະ ທຳອິດອີ່ຫຼີນະ ຄືຜິດກັບຜົວບໍ່? ແມ່ນ ຜິດກັບລູກກັບຜົວແຫຼະ ແບບວ່າເຮົາບໍ່ເຂົ້າໃຈກັນ ຫຼາຍການຫຼາຍເວົ້າຫັ້ນແຫຼະ. ແບບວ່າເຮົາບໍ່ມີຫຍັງເນາະ ຢູ່ກັບຜົວກໍຫາເຊົ້າກິນຄ່ຳຫັ້ນນະ. ເຮັດງານ ເຮັດງານບໍ່? ຢູ່ກັບລູກກັບຜົວກໍຢູ່ໝ່ອງເຮັດງານບໍ່? ລູກກັບຜົວກໍຢູ່ບ່ອນເຮັດງານ ຈົບງານນີ້ໄປຢູ່ບ່ອນໃໝ່ ໄປເລື້ອຍໆ ບໍ່ມີບ່ອນຕັ້ງຫຼັກ ບໍ່ມີບ່ອນຈຶ້ງຫັ້ນນະ. ແບບວ່າຢູ່ກັບລູກກັບຜົວກໍແບບວ່າແລ້ວວຽກຕົວນີ້ກໍໄປຕົວນີ້ຕໍ່. ແບບວ່າມັນບໍ່ມີບ່ອນຈຶ້ງບ່ອນເຊົາ ໄປເລື້ອຍໆ ໄປຕະຫຼອດ. ອໍ ກໍເລີຍວ່າມັນບໍ່ຖືກບໍ່ຕ້ອງກັບລູກກັບຜົວ ບາດນີ້ເຮົາບໍ່ມີບ່ອນຄຶງຫັ້ນນະ. ຜິດກັນແຫຼະ ເພິ່ນໄລ່ເຮົາໜີບໍ່ ຫຼືວ່າແນວໃດ? ເພິ່ນນະວ່າ ເພິ່ນນະເວົ້າໃສ່ເຮົາວ່າ ໄປໂລດ ວ່າຢູ່ບໍ່ຢາກລ້ຽງ ບໍ່ຢາກເບິ່ງແລ້ວຫັ້ນນະ. ມັນເປັນພາລະ ລ້ຽງກໍຫາເງິນເທົ່າໃດປີກໍບໍ່ໄດ້. ເພິ່ນເວົ້າແນວນີ້ບໍ່? ຜົວເວົ້າໃສ່ນະ ເວົ້າໃສ່ເຮົາວ່າ ຄັນເຈົ້າຊິໜີກໍໜີໂລດ. ບໍ່ຢາກໃຫ້ເຮົາເປັນພາລະ ບໍ່ໄດ້ໃຫ້ເປັນພາລະແລ້ວ. ເພິ່ນຄິດວ່າເຮົານີ້ເປັນພາລະເພິ່ນ. ແມ່ນ. ພາກັນເຮັດກັນສ້າງມານຳກັນກໍ ບໍ່ໄດ້ມີຫຍັງ ບໍ່ໄດ້ເຮັດສ້າງເຮືອນສ້າງຊານນຳກັນບໍ່? ມັນສ້າງບໍ່ໄດ້ນີ້ແຫຼະ ກໍຍ້ອນຫຍັງ ຍ້ອນເຮົາໄປທຸກທີ່ ເຮົາບໍ່ມີບຸນຄຶງ ຄັນວ່າເຮົາມີລູກມີເຕົ້ານີ້ກໍບໍ່ມີຜູ້ໃຫຍ່ຜູ້ເບິ່ງໃຫ້ ເຮົາເອົາລູກໄປນຳ ທັງໃຊ້ຈ່າຍລູກ ແລ້ວກໍເຮົາແດ່ຫັ້ນນະ ມັນກໍເລີຍບໍ່ມີ ນີ້ແຫຼະສາເຫດໃຫ້ຜົວຄຽດ ຜົວໄລ່ໜີນະ. ເປັນຈັ່ງໃດຄຳນີ້ຖືກຜົວເວົ້າໃສ່ວ່າ ເຮົານີ້ ເຮົາກັບລູກກັບເຕົ້ານີ້ເປັນພາລະເພິ່ນ? ເຈັບ ເຈັບທີ່ສຸດ. ບໍ່ເຄີຍຄິດວ່າລູກຜົວຊິເວົ້າແບບນີ້ໃສ່ເຮົາຫັ້ນນະ. ກໍບໍ່ຄິດນະວ່າຕອນທີ່ເຮົາຮັກແພງກັນແຕ່ວິດເດ້ຊະເນາະ. ແມ່ນ. ຄືບໍ່ໄດ້ວ່າເຮົາເປັນພາລະຊະເນາະ. ແມ່ນ ບັດນີ້ເຮົາໄດ້ລູກໄດ້ເຕົ້ານຳກັນ ເພິ່ນວ່າມາໄລ່ເຮົາໜີ ບອກວ່າ ເອີ ໄປໂລດ ໄປໃສກະ ເງິນຄຳກໍເພິ່ນຫາ ເຮົາບໍ່ໄດ້ຫານະ. ອໍ ສ່ວນຫຼາຍເຈົ້າກໍ ເຈົ້ານະຢູ່ເອົາລູກຊີ້ບໍ່? ແມ່ນ. ຢູ່ເອົາລູກແລ້ວບັດນີ້ເພິ່ນນະເຮັດວຽກຊີ້ບໍ່? ເພິ່ນນະເຮັດວຽກ ເຮົານະເອົາລູກຢູ່ໃນບ່ອນເຮັດວຽກຫັ້ນແຫຼະ ເຮົາກໍເອົາລູກແດ່ ແຕ່ງຢູ່ຄົວກິນ ເປັນແມ່ເຮືອນຫັ້ນນະ. ນະ ຜົວນະບໍ່ພໍໃຈ ບໍ່ພໍໃຈຍ້ອນຫຍັງ ຍ້ອນເມຍນະບໍ່ຄືໝູ່. ບໍ່ຄືໝູ່. ແມ່ນ ບໍ່ຄືໝູ່ ແລ້ວກະລູກເມຍເຮົານີ້ບໍ່ເກັ່ງຄືໝູ່ ບໍ່ມີເງິນບໍ່ມີຄຳ ບໍ່ໄດ້ເຮັດວຽກເຮັດງານຄືໝູ່ ເຮົາວ່າເຮັດແນວໃດ ໝູ່ບັດມີຜູ້ເອົາໃຫ້ຫັ້ນນະ. ເອີ ຄືເຮົາບັດບໍ່ມີຜູ້ໃດ. ແມ່ນ. ຄັນວ່າເຮົາຊິປະລູກໄປເຮັດວຽກເຮັດງານ ກໍເພິ່ນຊິຢູ່ນຳໃຜເນາະ. ແມ່ນ. ບັດນີ້ທາງເຈົ້າຍາດຕິພີ່ນ້ອງ ຍາດຕິພີ່ນ້ອງເດ້ຊະ? ຍາດຕິພີ່ນ້ອງກໍບໍ່ມີ ຄັນເວົ້າແລ້ວກໍມີກໍແບບເອື້ອຍນ້ອງຂອງພໍ່ຂອງອັນນັ້ນ ກໍເອື້ອຍນ້ອງເຮົານະບໍ່ມີ ມີແຕ່ລູກຜູ້ດຽວເຮົາ. ອໍ ບັດແມ່ ພໍ່ແມ່ເຈົ້າເດ້ຊະ? ແມ່ ແມ່ເຮົານະເສຍຕັ້ງແຕ່ອາຍຸເຮົາ 6 ຂວບ ນະ ຍັງແຕ່ພໍ່ອາຍຸ 69 ປີ ເພິ່ນກໍເຖົ້າແລ້ວ. ເພິ່ນກໍບໍ່ມີທີ່ເພິ່ງທີ່ຊົນແບບນີ້ແຫຼະ. ນະ ບໍ່ຢາກລົບກວນເພິ່ນຫັ້ນນະ. ເຮົາຊິໄປຊົນໄປເຊົາເພິ່ນກໍບໍ່ມີຄືກັນບາດນີ້ເນາະ. ເພິ່ນກໍອາໄສຢູ່ນຳພີ່ນຳນ້ອງໄປຄືກັນບໍ່? ແມ່ນ ອັນນັ້ນກໍເອື້ອຍນ້ອງໄລ່ໜີທຸກມື້. ກໍເລີຍບໍ່ຢາກເອົາລູກໄປໃຫ້ເພິ່ນເປັນພາລະຫັ້ນນະ. ກໍເລີຍວ່າ ເອີ ລູກເຮົາ ເຮົາຮັບຜິດຊອບເອງ. ຄັນວ່າພໍ່ລາວບໍ່ຢາກເບິ່ງ ເຮົາກໍເບິ່ງເອງ. ວ່າແລ້ວກໍຄືເລື່ອງລູກເລື່ອງຜົວເວົ້າໃສ່ນີ້ ຄືແບບເຈັບທີ່ສຸດເລີຍເນາະ. ແບບວ່າເຮົາຢູ່ນຳກັນມານີ້ຈັກປີແລ້ວ? 9 ປີນີ້. 9 ປີແລ້ວ. ທີ່ຜ່ານມາເພິ່ນກໍເຄີຍຮ້າຍເຄີຍຄຽດຢູ່ບໍ່? ຮ້າຍ ແຕ່ວ່າຮ້າຍບໍ່ແຮງ ແຕ່ຂ້ອຍແຕ່ຜ່ານມາຂ້ອຍກໍເຮັດວຽກເດ້ ແຕ່ລາວ ອໍ ຕອນເຮົາກັນໃໝ່ໆ ລາວເປັນນັກຮຽນ. ແຕ່ວ່າທີ່ຜ່ານມານີ້ກະເຄີຍເວົ້າເຄີຍຮ້າຍກັນຢູ່ເນາະ. ເຄີຍເວົ້າເຄີຍຮ້າຍກັນ ກໍບໍ່ເຖິງຂັ້ນນີ້. ແຕ່ວ່າຊຸດນີ້ນີ້ຄືໜັກສຸດເລີຍ. ໜັກສຸດບັດໃດ ບັດທີ່ວ່າເຮົາບໍ່ໄດ້ເຮັດວຽກ ບັດນີ້ລູກຜົວບັດໄປປຽບທຽບໃສ່ຄົນອື່ນ. ໂອ້ ປຽບທຽບໃສ່ວ່າເຮົານະບໍ່ດີຄືຄົນອື່ນ ຈັ່ງຊັ້ນຈັ່ງຊີ້. ກະລູກເມຍໝູ່ຄູ່ເພິ່ນນະດີເບິດ ເຮັດຫຍັງກໍຖືກ. ກະບໍ່ຄິດແດ່ບໍ່ວ່າ ເອີ ເຮົາກໍຢູ່ເອົາລູກເອົາເຕົ້າເນາະ. ຄັນເຮົາຊິປະລູກຢູ່ນຳຜູ້ອື່ນກະ ໃຜຊິເອົາໃຫ້ເຮົາເນາະ? ປະບໍ່ໄດ້ ມັນບໍ່ໄດ້ເນາະ. ໃຜຊິໄປເອົາລູກໃຫ້ເຮົາ? ກໍຄືເຮົາໄປຈ້າງໝູ່ເອົາ ພາກໝູ່ລ້ຽງ ກັບເຮົາເງິນເດືອນເຮົາດຳ 7-8 ແສນ ບັດນີ້ ບັດຈ້າງໝູ່ລ້ຽງ ບັດດຳລ້ານປາຍ ເຂົາກໍບໍ່ຢາກລ້ຽງລູກນະ. ໂອ້ ເຮົາກໍເລີຍວ່າ ເອີ ເຈົ້າຫາມີຫຍັງກໍສູ່ກັນກິນ ຊ່ອຍກັນທັງສາມລູກໃຫຍ່. ນະ ອົດ ເພິ່ນກໍອົດ ອົດ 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 ອົດໄປເລື້ອຍໆ. ອົດ ແຕ່ມື້ນັ້ນກໍຄືຊິອົດບໍ່ໄດ້ ທົນບໍ່ໄຫວແຫຼະ ຈັ່ງເວົ້າໃສ່. ທີ່ຜ່ານມາເຮົາກໍອົດນຳວ່າບໍ່ຢາກໃຫ້ ບໍ່ຢາກໃຫ້ຄອບຄົວແຕກແຍກ ກັນເນາະ ກໍຕົນລູກຫັ້ນແຫຼະເນາະ. ແມ່ນ. ຄິດໃສ່ຕົວເອງກໍກຳພ້າມາຕັ້ງແຕ່ນ້ອຍ ຊ່ຳນີ້ແຫຼະແມ່ຕາຍ. ພໍ່ອອງຫໍອອງຫໍ ນະ ບັດນີ້ກໍຊິປະລູກນຳເພິ່ນ ກໍຄິດໃສ່ສະພາບເພິ່ນເຮັດໃສ່ເຮົາແຕ່ກີ້. ເພິ່ນລ້ຽງເຮົາກໍມາລຳບາກພໍແຮງ. ເນາະ ພີ່ນ້ອງເອີຍ ເພິ່ນລ້ຽງເຮົາກໍມາລຳບາກ ແລ້ວຊິມາປະໃຫ້ລູກເພິ່ນລຳບາກນຳ ກໍເລີຍວ່າປະເພິ່ນຫາກິນເອງ. ເພິ່ນມີກໍໄດ້ກິນ ເພິ່ນບໍ່ມີກໍບໍ່ຮູ້. ແບບນີ້ນະ. ວ່າແລ້ວກໍຄືທາງຄອບຄົວເຈົ້າເອງກໍບໍ່ໄດ້ມີເນາະ. ບໍ່ ມີແຕ່ ບໍ່ມີຖານະ ເປັນຄອບຄົວທີ່ແບບວ່າເຮັດວຽກເຮັດງານສູ້ຊົນກິນໄປແຕ່ລະມື້ເນາະ. ພໍໄດ້ກິນ ຮັບຈ້າງລາວ ຮັບຈ້າງລັດວານໄປ. ແຕ່ວ່າທີ່ມາຢູ່ກັບລູກກັບຜົວນີ້ ກໍຍັງບໍ່ໄດ້ວ່າຫາເງິນຫາຄຳແບບວ່າມາເຮັດເຮືອນເຮັດຊານໄວ້ເນາະ. ບໍ່ ຍັງບໍ່ມີ ຍັງບໍ່ທັນໄດ້ຫຍັງ ມີແຕ່ແບບວ່າຢູ່ຮັບຈ້າງໄປເລື້ອຍໆ. ຜົວກໍເປັນລູກນ້ອງເຂົາຫັ້ນນະ ແບບວ່າບໍ່ທັນໄດ້ຕັ້ງຫຼັກເປັນຫົວໜ້າໂຕໂຄໂຕເອງ ຍັງເປັນລູກນ້ອງເຂົາ ກຳມະກອນເຂົາລາຍວັນ. ເຮັດວຽກຫຍັງເກາະທີ່ວ່າເຈົ້າໄປເຮັດນະ? ຜົວຂ້ອຍນະ ເຮັດກໍ່ສ້າງ. ອໍ ແບບວ່າເຮົາເຮັດວຽກເພິ່ນຮັບເໝົາບໍ່ ຫຼືວ່າເພິ່ນແບບເຮົາໄປ ແບບວ່າເພິ່ນຮັບກໍໄດ້ ແບບວ່າເຮົາເຮັດງານນ້ອຍໆຫັ້ນນະ. ຄັນງານໃຫຍ່ເຮົາພັດບໍ່ມີເງິນມີຄຳລົງທຶນນັ້ນແຫຼະ ເວົ້າງ່າຍໆ. ອໍ ນອນເນັ້ນຫຼາຍນະ ເພິ່ນຊິເປັນກຳມະກອນເຂົາ. ອໍ ກຳມະກອນເຂົາມື້ລະແສນ ແສນປາຍຫັ້ນແຫຼະ. ມັນຈັ່ງບໍ່ຖືກຕ້ອງກັນນະ. ຕອນທີ່ວ່າມານີ້ ພາກັນມາແຕ່ໃສກໍ? ບ້ານເກີດເມືອງນອນເຈົ້າຢູ່ໃສກໍ? ບ້ານເກີດເມືອງນອນຂ້ອຍຄົນໜອງຂີ້ເຫຼືອງ. ຫຶ? ໜອງຂຽດເຫຼືອງ. ໜອງຂຽດເຫຼືອງ. ໜອງຂຽດເຫຼືອງເນາະ. ໄປທາງໃດເດ້ ແມ່ນ ໜອງຂຽດເຫຼືອງ? ນີ້ໜອງຂຽດເຫຼືອງລົງໄປທາງນີ້ກໍໄດ້. ອໍ ເສັ້ນທາງອັນທີ່ວ່າກາຍມາ ເຂົ້າມານີ້ບໍ່? ແມ່ນ ລົງໄປທາງນີ້ມັນຊິມີບ້ານຕາດຂະໜາຍນະ ມັນຊິມີທາງແຍກລົງ ອໍ ດົງໄພວັນເດ້ ດົງໄພວັນ ໜອງຂຽດເຫຼືອງເດ້. ນັ້ນແຫຼະ ບ້ານເກີດເມືອງນອນຂອງຂ້ອຍ. ແຕ່ວ່າກະບັດບໍ່ໄດ້ມີເຮືອນບາດນີ້. ແມ່ນ ບໍ່ມີ ເຮືອນ ບໍ່ມີ ເຮືອນ ພີ່ນ້ອງກະ ເພິ່ນກະຢູ່ຂອງເພິ່ນເນາະ. ແມ່ນ ແຕ່ກີ້ນະ ຢູ່ໃນຫັ້ນ ບ້ານເກີດເມືອງນອນໄດ້ນະ ຢູ່ນຳແມ່. ແຕ່ກ່ອນນະ ຄືວ່າໃຫຍ່ນຳພີ່ນຳນ້ອງບໍ່ຫັ້ນນະ? ຢູ່ນຳແມ່ ແບບວ່າ ເພາະວ່າແມ່ຍັງ ແມ່ຍັງນະ ຢູ່ໃນດິນມູນແມ່. ອໍ ບັດນີ້ແມ່ຕາຍປຶບ ແມ່ຕາຍປຶບນະ ບັດນີ້ເອື້ອຍນ້ອງຂອງແມ່ນະໄລ່ໜີ. ໂອ້ ໄລ່ສູ່ຂ້ອຍກັບພໍ່ນະ ໄລ່ໜີນະ ບໍ່ໄດ້ພໍ່ນະ ມາຮຸບມາຢູ່ນຳປູ່ນຳຍ່າ. ອໍ ມາຢູ່ນຳປູ່ນຳຍ່າ ບັດນີ້ເວົ້າອັນເບິດບຸນປູ່ບຸນຍ່າ ກະບັດນີ້ເອື້ອຍນ້ອງທາງພໍ່ກໍໄລ່ໜີ. ກໍເລີຍກາຍເປັນແບບບໍ່ມີຫຍັງບາດນີ້ເນາະ. ແມ່ນ ເຮືອນຊານນັ້ນແປ້ນ ໝ່ອງພັກໝ່ອງເຊົາ ກະອາໄສວ່າໄປຢູ່ເລື້ອຍໆແບບຊີ້ເນາະ. ແມ່ນ ໂອ້ຍ ພີ່ນ້ອງເອີຍເນາະ ກະຍ້ອນວ່າແບບນີ້ແຫຼະພີ່ນ້ອງເອີຍ ວ່າເຮົາ ເລື່ອງເຮົາເຮັດເຮົາຫາກະພໍໄດ້ ແຕ່ໃຊ້ຈ່າຍເນາະ ແບບວ່າ ແມ່ນ ພໍຊິໄດ້ກິນ ພໍໄດ້ຊື້ຫັ້ນຊື້ນີ້ໃຫ້ກິນ. ຢ່າງໜ້ອຍກະ ຄັນລັກອີ່ຫຼີກະ ຄັນລະດັບແລກ ຄັນຄືເຮົາມີດິນນີ້ກະ ມັນຍັງວ່າ ແມ່ນ ເຮົາຍັງວ່າ ຍັງມີບ່ອນຄຶງ ໝ່ອງຄຶງໝ່ອງຫຍັງໄດ້. ອັນນີ້ມັນບໍ່ມີຫຍັງເລີຍແຫຼະ. ບັດເງິນຄຳທີ່ເຈົ້າຊິຫາມາໄດ້ ບັດບໍ່ແມ່ນຊິວ່າເຮົາໄປຊື້ດິນ ບໍ່ແມ່ນຊິ ບໍ່ ລ້ຳຈຸບ ລ້ຳໝື່ນສອງໝື່ນເນາະ ດິນຊຸມື້ນີ້ ມັນບໍ່ຈຸບບາດນີ້. ມັນກໍເລີຍພໍໄດ້ແຕ່ ຄັນຊິເອົາເງິນທີ່ຫາມາໄດ້ໄປຊື້ບັດບໍ່ໄດ້ ມັນບໍ່ຈຸບບາດນີ້ເນາະ. ມັນ ຄັນວ່າມັນຈຸບກະບັດນີ້ບໍ່ມີຊື້ກິນອີກບາດນີ້ ບັດເງິນດຳ ກໍເລີຍຕ້ອງແບບວ່າ ມັນບໍ່ໄດ້ ຄູ່ມື້ນະ ກັນຊົນກັນເຊົາ ຢູ່ຫາ ແມ່ນ ເຮັດວຽກເຮັດງານໄປບາດນີ້ເນາະ. ແມ່ນ ແລ້ວມື້ນີ້ມາບໍ່ຖືກບໍ່ຕ້ອງກັນ ເບິດຫົນທາງບາດນີ້ ເບິດຫົນທາງໄປ ກໍເລີຍມາຄິດໃສ່ອັນນີ້ແຫຼະ ຄິດໃສ່ຊິເອົາຜູ້ຢູ່ນີ້ ໝູ່ຢູ່ນີ້ ກໍເລີຍວ່າມາ ຄັນວ່າຊິໄປເຮັດງານ ບັດບໍ່ມີຜູ້ເອົາລູກບາດນີ້ເນາະ. ແມ່ນ ກໍເລີຍວ່າໄດ້ເອົາລູກໄປນຳແບບນີ້ແຫຼະ ຕຳຕີຕຳໄຕ້ ໄປເຮັດງານຢູ່ໃສໃຜກໍບໍ່ເອົາ ເຮົາມີລູກ ເພາະວ່າເດ້ ລູກນ້ອຍຊ່ຳນີ້ແຫຼະ ແມ່ນ ກໍເພິ່ນພຸ້ມຢູ່ພຸ້ມກິນ ເພິ່ນກໍບອກ ກໍຄືເວົ້າແຫຼະເນາະ ເພິ່ນເດັກນ້ອຍແມ່ນບໍ່ລະເນາະ ເພິ່ນກໍຟັງແດ່ບໍ່ຟັງແດ່ເນາະ. ແມ່ນ ຄືລູກສາວຜູ້ນີ້ເພິ່ນຊື່ຫຍັງຊະນີ້? ອັນນີ້ນາງນ້ຳເພັດ. ໂອ້ ນາງນ້ຳເພັດ. ໂດຍ ໂອ້ ຜູ້ນີ້ນະຊະ ຜູ້ນັ້ນ ອັນນັ້ນສາວສະເຫຼີມພົນ. ໂອ້ ນ້ອງນ້ຳເພັດກັບນ້ອງສະເຫຼີມພົນ. ແມ່ນ ລູກຊາຍບໍ່ຜູ້ນະ? ແມ່ນ ລູກຊາຍ ຜູ້ຊາຍກັບຜູ້ຍິງເນາະ. ໂດຍ ໂອ້ຍ ສາພີ່ນ້ອງເອີຍເນາະ ຈັກຊິເປັນຈັ່ງໃດ ກະຟັງເລື່ອງລາວເພິ່ນແລ້ວກະຖືວ່າສຸດເຕີບຢູ່ເນາະ. ແຕ່ກ່ອນຍັງວ່າມີໝ່ອງເພິ່ງໝ່ອງແບບວ່າ ໝ່ອງເຮັດວຽກເຮັດງານເນາະ ອາໄສຢູ່ກັບລູກກັບຜົວຫັ້ນບໍ່ແຫຼະ ເພິ່ງລູກເພິ່ງຜົວ ພໍໄດ້ກິນນຳລູກນຳຜົວ. ໂດຍ ແບບນີ້ຢູ່ນີ້ລູກຜົວບໍ່ຢູ່ນຳ ເຮົາກໍມີແຕ່ລູກນີ້ ລູກບໍ່ໄຂ້ນີ້ສອງສາມມື້ແລ້ວ ບໍ່ມີຮອດເງິນຊິຊື້ຢາໃຫ້ລູກກິນ ອີ່ຕົນລູກ. ແຕ່ເກົ່າຍັງວ່າເນາະ ພໍໄດ້ລູກຜົວເຮັດວຽກເຮັດງານກໍພໍໄດ້ໃຊ້ຈ່າຍໄປນຳຄອບນຳຄົວເນາະ. ແມ່ນ ພໍໄດ້ວ່າລູກເປັນຫັ້ນເປັນນີ້ ຍັງພໍວ່າມີເງິນຜົວ. ແຕ່ວ່າປະເດັນຫຼັກໆນີ້ຄືເລື່ອງຮ້າຍກັນນີ້ ຄືຮ້າຍຄຽດກັນນີ້ ເພິ່ນວ່າເຮົານີ້ເປັນພາລະໃຫ້ເພິ່ນເນາະ. ແມ່ນ ເປັນພາລະໃຫ້ເພິ່ນ. ປະເດັນທີ່ຮ້າຍກັນ ຄັນວ່າຢູ່ນຳກັນໄປ ເພິ່ນຈົ່ມວ່າເພິ່ນເຮັດວຽກເມື່ອຍ ເພິ່ນເຮັດວຽກເມື່ອຍ ເພິ່ນເຮັດວຽກໜັກ. ບັດເຮົາບັດຄາລູກຢູ່ບັດນີ້ເນາະ. ແມ່ນ ເອົາໄປຄາລູກ ລ້ຽງລູກບັດນີ້. ເຮົາກໍບໍ່ຈັກແນວເຮັດ ກໍເລີຍເຮົາກໍຍອມຮັບ. ເຈົ້າກໍໄປຢູ່ບໍ່? ເຈົ້າກໍເຮັດ ເຈົ້າກໍບໍ່ໄດ້ເຮັດອີ່ຫຼີບໍ່ ວຽກກະຢູ່ພຸ້ນກະຕະກີ້ນະ? ກໍເຮັດປ່ຽນຢູ່ບໍ່? ເຮັດປ່ຽນກັນຫຍັງກັນຢູ່ບໍ່? ບໍ່ ມີແຕ່ຄັນເຮົາເຮັດ ເຮົາກໍເຮັດນຳເພິ່ນຫັ້ນແຫຼະ ເຮັດແບບວ່າກໍ່ສ້າງນຳເພິ່ນຫັ້ນແຫຼະ ເຮັດຈັບຫັ້ນຈັບນີ້ຊ່ອຍຫັ້ນນະ. ຄັນວ່າ ໂອ້ ພີ່ນ້ອງເອີຍເນາະ ໂອ້ ມາໄດ້ຈັກມື້ແລ້ວຊະ ມາຢູ່ນີ້ນະ? ມາຢູ່ນີ້ຫາສອງມື້ສາມມື້ນີ້. ມາຢູ່ໃນກະຕູບນີ້ໄດ໋. ແລ້ວຊິເຮັດຈັ່ງໃດບາດນີ້ກັບເຮົາ ບາດກັບຊີວິດເຮົາ ວ່າຊິເດີນໜ້າໄປແນວໃດບາດນີ້? ຍັງບໍ່ຮູ້ ກໍເລີຍວ່າຂໍຕັ້ງຫຼັກ ຂໍຫາຄິດໄປວ່າເຮົາຊິໄປແບບໃດໄດ້ຫັ້ນນະ. ກໍເຄີຍວ່າຂໍເພິ່ງຢູ່ນີ້ ເຖິງຈະເຮົາຫາທາງອອກທາງແກ້ໄຂໄດ້. ອໍ ຄັນຄືວຽກງານມັນກະບໍ່ແມ່ນຊິຫາໄດ້ງ່າຍໆເນາະ. ແມ່ນ ວຽກງານເຮົາຢູ່ບ້ານເຮົາຊຸມື້ນີ້ມັນກະຫາຍາກ ໜຶ່ງມາກະ ວຽກງານກະມັນ ຄຳບໍ່ດີລໍກະ ໂອ້ ພີ່ນ້ອງເອີຍເນາະ ມັນສ່ວນຫຼາຍວຽກມັນກະເປັນວຽກອັນ ໜັກໆແດ່ເນາະ ຄືແບບວ່າ ແມ່ນ ສົ່ງ ຂົນສົ່ງອີ່ຫຍັງຈັກຢ່າງຊີ້ນະພີ່ນ້ອງ. ຂົນສົ່ງກໍຫາຍາກ ແລ້ວຄູ່ມື້ນີ້ເປັນຫຍັງ ເຮົາບໍ່ເປັນຫຼັງສຳຫຼັງສືແດ່ ກໍມັນນະ ເຮົາບໍ່ມີອະນາຄົດຕັ້ງແຕ່ແລກແລ້ວ. ໂອ້ ຄືເຈົ້າ ຫາວຽກກໍຍາກ. ໜັງສືກໍບໍ່ໄດ້ເປັນບໍ່? ແມ່ນ ບໍ່ເປັນ ໂຕໜຶ່ງກໍອ່ານບໍ່ອອກ ກໍຍ້ອນຫຍັງ ຍ້ອນມັນຕັ້ງແຕ່ເກີດແລ້ວ. ກໍເລີຍແບບວ່າ ຄັນຄືເຮົາໄປສະໝັກງານສະໝັກການກະ ເຂົາຖາມຫາແຕ່ໃບປະກາດ. ຄືມັນກະຊິຍາກແດ່ພີ່ນ້ອງເອີຍເນາະ. ແມ່ນ. ນີ້ແຫຼະເພິ່ນຈັ່ງບອກວ່າ ໃຫ້ຮຽນ ຄຳວ່າຮຽນກະຢ່າງໜ້ອຍກະຮຽນໃຫ້ຈົບ ມ.7 ເນາະ. ແມ່ນ. ເຮົາໄດ້ໃບປະກາດ ຄຳວ່າໃນກໍລະນີເຮົາໄປເຮັດວຽກເຮັດງານ ມັນກະສະໝັກງານ ມັນກະງ່າຍ ສະດວກຂຶ້ນກວ່າເກົ່າວ່າຊັ້ນຊະເນາະ. ແມ່ນ. ອັນນີ້ວ່າຕົ້ນທຶນເຮົາມັນບໍ່ຄືກັນພີ່ນ້ອງເອີຍ. ແມ່ນ. ຄົນເຮົາເນາະ ມັນກະຕ້ອງໄປຕາມສະພາບ ແມ່ນ. ຄອບຄົວເນາະ. ແມ່ນ. ມັນກະບໍ່ຄືກັນ ຕົ້ນທຶນບໍ່ຄືກັນວ່າຊັ້ນຊະ. ກໍເລີຍໄດ້ເຮັດໄດ້ຫາສູ້ເອົາ ຍ້ອນດ້ວຍເຫື່ອດ້ວຍແຮງນີ້ແຫຼະ ແມ່ນຫຍັງກະເນາະ. ແມ່ນ. ທຳມາຫາກິນໄປ. ກໍຍັງດີແຕ່ວ່າທີ່ຜ່ານມາກໍໄດ້ຢືນຮອດຈຸດນີ້ໃນມື້ນີ້ຫັ້ນນະ. ແຕ່ກີ້ກໍຊີວິດນ້ອງກໍບໍ່ຕ່າງກັບຊີວິດລູກຄູ່ມື້ນີ້ກັບແມ່ນີ້ແຫຼະ. ຕ້ອງຕໍ່ຕ້ອງຕ່ອຍໄປແບບນີ້ແຫຼະ ຊີວິດແຕ່ກີ້ກະ ບໍ່ຕ້ອງ ບັດແຕ່ກີ້ແຕ່ຍັງນ້ອຍກໍເປັນແບບນີ້ ບັດນີ້ມາກໍມີຄອບຄົວກໍຍັງໄດ້ເປັນແບບນີ້. ກັນຄືວ່າ ເຮົາໄດ້ຄອບໄດ້ຄົວ ຖືກຜູ້ພາເຮັດພາສ້າງ ພາເຮັດພາຫາ ອົດທົນໄປນຳກັນ ລຳບາກປານໃດກະອົດທົນໄປນຳກັນ ມັນກະຊີວິດເຮົາມັນກະຊິຄ່ອຍດີຂຶ້ນເນາະ. ແມ່ນ. ບັດນີ້ມັນຫາເງິນນຳບໍ່ທົ່ງບໍ່ທັນແລ້ວ ເຈົ້າເວົ້າໃຫ້ຂ້ອຍ ຂ້ອຍເວົ້າໃຫ້ເຈົ້າ ມັນບໍ່ພໍໃຈກັນແລ້ວ ມັນກໍເລີຍເຮັດໃຫ້ຄອບຄົວເຮົາແຕກແຍກເນາະ ຍ້ອນວ່າ ແມ່ນ ມັນບໍ່ທົ່ງບໍ່ທັນ ແບບຊີ້ແຫຼະ. ແມ່ນ ພີ່ນ້ອງເອີຍ. ແມ່ນ ມັນແບບວ່າລາວວ່າລາວຫາເງິນຜູ້ດຽວບໍ່ທັນ ລາວວ່າສາມຄົນຫາກິນຫາໃຊ້. ວັນໜຶ່ງເທົ່າໃດເພິ່ນໄດ້? ລາວເປັນ ອັນ ລາວເຮັດໄດ້ເບິດ ລາວໄດ້ມື້ໜຶ່ງ 150,000 ມື້ໜຶ່ງ 150,000 ເນາະ ເຂົ້າກໍຊື້ ອີ່ຫຍັງກໍຊື້ຫັ້ນນະ ນັ້ນລາວຫາໃຫ້ບາດນີ້. ລາວວ່າຂ້ອຍຫາເງິນບໍ່ທັນ ເຮັດແນວໃດກະ ເຈົ້າລະມີແຕ່ກິນ ມີແຕ່ໃຊ້ ມີແຕ່ຈ່າຍຫັ້ນນະ. ບັດເບິ່ງລູກເມຍໝູ່ລະ ລູກສອງລູກສາມກໍໄປເຮັດວຽກໄດ້. ບັດໂທລະລູກສ່ຳນີ້ກໍໄປເຮັດວຽກບໍ່ໄດ້. ເພິ່ນລະເວົ້າໃຫ້ເຮົາແບບນີ້. ເຮົາລະຖາມຄືນ ແນວໃສຄົນຊິເອົາໜູນຫຼັງເຈົ້າຫັ້ນນະ ວ່າຊີ້ນະ. ໂດຍ. ເວົ້າໃສ່ຜົວ ຜົວຈັ່ງວ່າມາໄລ່ໜີນະ. ເຮົາຕອບເພິ່ນໃຫ້ໜ້ອຍໜຶ່ງ ເພິ່ນກໍ ເຮົາບໍ່ໄດ້ຕອບ ແບບວ່າເຮົາຖາມ ເຮົາຖາມໃສ່ຄຳຖາມ ຖາມຄືນເນາະ. ຖາມຄືນ. ເຮົາວ່າເຈົ້າໄປທຽບໃສ່ໝູ່ທີ່ເຂົາມີພໍ່ມີແມ່ເອົາລູກໃຫ້ເຂົາ ກັບເຮົາບໍ່ມີ ໃຫ້ເຮົາໄປເຮັດຄືເຂົາ. ນາງໄດ້ໃຊ້ພໍ່ແມ່ເຈົ້າ ພໍ່ແມ່ເຮົາ. ໂດຍ ໂດຍ. ອ້າວ ເລື່ອງລາວຂອງທາງສາວເພິ່ນວ່າມາກະປະມານນີ້ແຫຼະພີ່ນ້ອງເອີຍເນາະ ກະວ່າແລ້ວກະເປັນຄອບຄົວທີ່ກະບໍ່ໄດ້ມີ ແມ່ນ ມາແຕ່ໃດແລ້ວເນາະ. ແມ່ນ. ບາດນີ້ແຮ່ງມາເກີດເລື່ອງລາວແບບຊີ້ ບັດແຮ່ງຄິດບໍ່ອອກຊອກບໍ່ເຂົ້າ ຈັກຊິໄປແບບໃດ ເພິ່ງພາອາໄສໃຜເນາະ. ແມ່ນ. ແຕ່ວ່າເລື່ອງທາງອັນມາຊົນມາເຊົາຢູ່ທາງບ້ານເຮືອນອ້າຍວຽງນະ ລາວກໍບອກຢູ່ແມ່ນບໍ່? ແມ່ນ. ລາວກໍບອກວ່າໃຫ້ຢູ່ນຳລາວຢູ່ແມ່ນບໍ່? ແມ່ນ ລາວກໍບອກວ່າຊິໄປປຸກໃຫ້ຫຍັງ ມັນລຳບາກ ຊັ້ນຊິຢູ່ຊົນນຳກັນກ່ອນກໍໄດ້ ດັ່ງຊ້ຳໃນທາງອອກທາງເຂົ້າ. ບໍ່ ຂ້ອຍບໍ່ຢາກລົບກວນເຈົ້າ ຂ້ອຍຂໍລົບກວນເຈົ້າຍາມເລັກຍາມນ້ອຍ ແບບໃດແບບວ່າກໍນ້ຳໃນ ຂ້ອຍຂໍໃຊ້ນຳ ບ່ອນຢູ່ບ່ອນເຊົາ ເຮົາກໍໃຊ້ເປັນບາງສິ່ງບາງຢ່າງ ເຮົາກໍ ແມ່ນ ເຮົາກໍບໍ່ກ້າແບບວ່າ ແບບມາ ແບບວ່າຢູ່ແລ້ວກໍແບບໃຊ້ຫຍັງຕາມ ເຮົາກໍ ແມ່ນ ເກງໃຈເພິ່ນເນາະ. ແມ່ນ ເກງໃຈເພິ່ນ ແບບວ່າເພິ່ນເຮັດດີນຳ ບັດນີ້ຊິໄປເອົາປຽບເພິ່ນຫັ້ນນະ ເຮົາກໍເກງໃຈເພິ່ນຄືກັນ. ກໍເລີຍວ່າ ເຮົາກໍມາຊົນມາເຊົາພັກຢູ່ແບບນີ້ກ່ອນ ຊ້ຳຄິດຫາທາງອອກໄດ້ເນາະ. ແມ່ນ ເຖິງສາມເຮົາຫາທາງອອກທາງແກ້ໄຂໄດ້. ຄືບໍ່ໄດ້ມີຫຍັງເລີຍ? ບໍ່ ບໍ່ມີຫຍັງ ມີແຕ່ສົ່ງຄາຄີງ ເສື້ອຄາຄີງກັບລູກນະ ລູກກໍເຄິງເສື້ອສອງສາມໂຕ ເບິດເທົ່ານັ້ນ. ລູກກໍຍັງ ກໍບໍ່ໄດ້ອັນນັ້ນເດ້ພີ່ນ້ອງເນາະ ກໍຍັງຈັກປີກວ່າແຕ່ລະຄົນນີ້? ເອື້ອຍນະ 6 ປີ ນ້ອງນະ 3 ປີປາຍ. ອໍ ແຕ່ວ່າຍັງບໍ່ໄດ້ສົ່ງເຂົ້າໂຮງຮຽນຊ້ຳນີ້ກະເນາະ. ແມ່ນ ບໍ່ມີເຄື່ອງ ບໍ່ມີຫຍັງ ບໍ່ມີຫຍັງຊິສົ່ງຊິເສຍເພິ່ນຫັ້ນນະ. ຍັງບໍ່ທັນໄດ້ພ້ອມວ່າຊັ້ນຊະເນາະ. ແມ່ນ. ດ້ວຍແຕ່ແບບວ່ານີ້ກະຍັງພໍແຮງນັ້ນນະ ວ່າໄດ້ກະເນາະ. ແມ່ນ. ບໍ່ທັນໄດ້ພ້ອມ ບໍ່ທັນໄດ້ຫຍັງ ແຕ່ບໍ່ຮູ້ວ່າຈັກຊິໄດ້ຮຽນຫຼືບໍ່ ອະນາຄົດໄປໜ້າ. ຕະກີ້ຍັງວ່າມີຫວັງວ່າລູກຊິໄດ້ຮຽນ ຍັງມີພໍ່ນະ ບັດນີ້ບໍ່ມີພໍ່ ສົງໄສຊິບໍ່ໄດ້ມີໂອກາດຮຽນ. ແລະເພິ່ນໄລ່ເຮົາໜີນີ້ ຄືແບບວ່າເພິ່ນກໍບໍ່ໄດ້ວ່າ ເພິ່ນເວົ້ານີ້ແຫຼະ ກ່ອນເຮົາຊິຂຶ້ນມາ ກ່ອນເຮົາຊິມາຕະວິດ ມື້ຕະວິດອີ່ຫຼີນີ້. ເອົ້າ ເພິ່ນເວົ້າໃຫ້ເຮົານີ້ ເພິ່ນກໍວ່າ ເຈົ້ານີ້ເປັນພາລະຂ້ອຍໜັກ ຄົນອື່ນນີ້ບໍ່ເປັນ. ລູກເມຍຄົນອື່ນນີ້ເຂົາພ້ອມກັນຫາ ພ້ອມກັນເຮັດ ພ້ອມກັນສ້າງ ມີລູກ ກັບວ່າເຈົ້າວ່າອ້າງແຕ່ວ່າຄາລູກ. ເຈົ້ານີ້ບໍ່ຄືຄົນອື່ນ ເຮັດຫຍັງກໍບໍ່ໄດ້ຄືເຂົາ. ຄັນວ່າຊິເຮັດແບບນີ້ນະ ໄປໃຜໄປມັນ ຢູ່ໃຜຢູ່ມັນ ບໍ່ຕ້ອງຢູ່ນຳກັນ ບໍ່ຕ້ອງຢູ່ຮ່ວມກັນ. ໂອ້ ຊ່ຳນີ້ເນາະ. ເຈົ້ານະ ຂ້ອຍເມື່ອຍແລ້ວ ຂ້ອຍເມື່ອຍອົດເມື່ອຍທົນແລ້ວ ລ້ຽງເຈົ້າມາຫຼາຍປີແລ້ວ ກໍຍັງບໍ່ມີຫຍັງກ້າວໜ້າ. ຫາເງິນຫາຫຍັງກໍບໍ່ໄດ້ນຳເຈົ້ານະ. ຄັນຢູ່ກັບເຈົ້າຕໍ່ນະ ຫາຫຍັງກໍບໍ່ຂຶ້ນບໍ່ເກີນ. ຄັນເວົ້າແລ້ວກໍລູກຜົວນະວ່າເຮົານະເປັນພາລະ ພາລະທີ່ໜັກ ທີ່ວ່າລາວຫາເງິນຫາຄຳບໍ່ໄດ້ຫັ້ນນະ. ກໍເລີຍວ່າ ເອີ ໄປໂລດ ເຮົາກໍ ຄັນວ່າໃຫ້ໄປ ຂ້ອຍກໍບໍ່ຈັກທາງເພິ່ງ ຂ້ອຍກໍຊິໄປ. ເຖິງຊິໝົນຢູ່ນຳເຈົ້າ ເຈົ້າກໍໄລ່ເຊົ້າໄລ່ແລງ ຂ້ອຍກໍບໍ່ໝົນ. ອໍ ຄັນເຮົາຝືນຢູ່ໄປ ເພິ່ນກໍຍັງເວົ້າ ຍັງໃຫ້ເຮົາໄປຄືເກົ່າຢູ່ເນາະ. ເພິ່ນເວົ້າ ເພິ່ນກໍບໍ່ໄດ້ຄິດອີ່ຕົນລູກເຕົ້າເຮົາຈັກເທື່ອເລີຍ ບໍ່ ລູກເລີຍ. ລາວອອກ ເຮົາຂົນເຄື່ອງອອກມາ ຮູບເອົາລາວເອົາຫຍັງ ໄປແລ້ວບໍ່ຕ້ອງກັບມາເລີຍ. ໄປ ໄປ ເພິ່ນເຫັນເຮົາຂົນເຄື່ອງຂົນຂອງນີ້ ຄືແບບວ່າໄປແລ້ວບໍ່ຕ້ອງກັບມາ. ຄັນໄດ້ໄປນະ ໄປມັນວິດໂລດລາວ. ບໍ່ຕ້ອງກັບມາຢ້ຽມ ບໍ່ຕ້ອງມາໃຫ້ເຫັນໜ້າ. ແບບວ່າລາວຢາກເວົ້າແນວໃດລາວກໍເວົ້າ ລາວບໍ່ຢາກໃຫ້ເຮົາເວົ້າພັງນະ. ຢາກໃຫ້ເຮົາອົດເຮົາທົນຢູ່ ຄັນເຮົາອົດເຮົາໄປ ກໍຖືວ່າລາວປະເຮົາ. ໂອ້ຍເນາະ ມີແຕ່ສູ້ໆກັນແດ່ນ້ອງເອີຍເນາະ. ແມ່ນ. ຈັ່ງໃດຊະພີ່ນ້ອງເອີຍ ແຕ່ລະຄອບຄົວ ແຕ່ລະຄົນ ແຕ່ລະຄູ່ ວ່າຊັ້ນຊະເນາະ. ແມ່ນ. ກໍຢາກໃຫ້ມັນດີ ແລະ ສົມບູນເບິດທຸກຢ່າງຫັ້ນແຫຼະ ພີ່ນ້ອງເອີຍເນາະ. ແຕ່ວ່າເຮັດຈັ່ງໃດຊະ ມັນເກີດແລ້ວຊີ້ນະ ບໍ່ມີໃຜຢາກໃຫ້ ບໍ່ມີໃຜຢາກໃຫ້ເປັນແບບນີ້ເນາະ. ຜູ້ໃດກໍຢາກໃຫ້ຄອບຄົວມີຢູ່ມີກິນ ມີສົມບູນແບບເບິດທຸກຢ່າງ. ບໍ່ມີຜູ້ໃດຢາກໃຫ້ຄອບຄົວແຕກແຍກຮ້າຍກັນແບບຊີ້ ບໍ່ມີດອກພີ່ນ້ອງເອີຍເນາະ. ແມ່ນ. ແຕ່ວ່າມັນເຮັດຈັ່ງໃດຊະ ມັນເກີດຂຶ້ນແລ້ວກະ ເຮົາກະມີແຕ່ທຳໃຈ ແລ້ວກະຕັ້ງຫຼັກຕັ້ງຖານໃໝ່ ແລ້ວກະເຮົາກໍສູ້ບາດນີ້. ມີແຕ່ວ່າ ແມ່ນ ຫາວິທີເນາະ ເຮັດຈັ່ງໃດຊິໃຫ້ລູກເຕົ້າເຮົາໃຫຍ່ ລ້ຽງລູກລ້ຽງເຕົ້າເຮົາຕໍ່ແລ້ວບາດນີ້ ເພາະວ່າລູກຜົວເພິ່ນກະບໍ່ເອົາເຮົາແລ້ວເດ້ບາດນີ້. ແມ່ນ. ມີແຕ່ເຮົາຄິດຫາວິທີວ່າ ຊິເຮັດຈັ່ງໃດລ້ຽງລູກລ້ຽງເຕົ້າໃຫ້ໃຫຍ່ໃຫ້ສູງບາດນີ້ນະ. ບາດນີ້ເລື່ອງນັ້ນເດ້ ເລື່ອງຄຸມຢູ່ຄຸມກິນເດ້ຊະ ເຂົ້ານ້ຳຈ້ຳປາ. ເຂົ້ານ້ຳຈ້ຳປາກະຊື້ກິນນີ້ແຫຼະ. ເຮົາບໍ່ມີ ຄືມາບາດນີ້ເງິນຄຳເຂົ້າກໍຊື້ເບິດແລ້ວເຂົ້ານະ ແຕ່ຊາວວຽງເພິ່ນກໍຕັກໃຫ້ ເພິ່ນວ່າເອົາໄປໜຶ້ງກິນກ່ອນ. ເພິ່ນກໍວ່າຊີ້ ເພິ່ນກໍໃຈດີນຳເຮົາຢູ່ຫັ້ນນະ. ວ່າແລ້ວກໍທຸກສິ່ງທຸກຢ່າງກໍແມ່ນຢູ່ນຳບໍລິເວນຄືເກົ່າ ເພາະວ່າ ແມ່ນ ເຮົາມາແບບຍັງບໍ່ໄດ້ຊິ ພໍຊິໄດ້ຊື້ຫຍັງເນາະ. ແມ່ນ. ໝໍ້ໜຶ້ງໝໍ້ແກງຍັງ ໝໍ້ໜຶ້ງໝໍ້ແກງກໍຍັງອາໄສນຳເພິ່ນ. ຕ່າງແຕ່ວ່າເຮົາມານອນຄົນລະບ່ອນ ເຮັດກິນຄົນລະພານເທົ່ານັ້ນແຫຼະ. ເຮົາກໍຍັງແບບອາໄສເພິ່ງເພິ່ນຢູ່ ແຕ່ວ່າເປັນບາງຢ່າງບາງແນວເນາະ ຄັນຄືໝ່ອງຢູ່ໝ່ອງເຊົາ ເຮົາບັດເກງໃຈເພິ່ນຫັ້ນແຫຼະ. ແມ່ນ. ເນາະ ເຮັດຈັ່ງໃດຊະ ມັນ ເຮົາອາໄສເພິ່ນສ່ຳນີ້ ເຮົາກໍຍັງອັນນັ້ນແລ້ວ. ເຮົາກໍຍັງແບບເກງໃຈເພິ່ນແລ້ວເນາະ. ຍັງຊິແບບວ່າໄປຊົນໄປນອນຢູ່ແບບນັ້ນກໍ ໂອ້ຍເນາະ. ແຕ່ວ່າທາງລາວກໍບໍ່ໄດ້ເປັນຫຍັງ ທາງອ້າຍວຽງເພິ່ນກໍໃຫ້ຢູ່ໃຫ້ຫຍັງນຳຢູ່ ພີ່ນ້ອງ. ບໍ່ເປັນຫຍັງເນາະ. ລາວກໍບໍ່ໄດ້ວ່າຊິເວົ້າແນວອື່ນດອກ ລາວກໍວ່າໃຫ້ຢູ່ນຳ ກິນນຳກັນກໍໄດ້ ເຮົາພັດເກງອົກເກງໃຈເພິ່ນ. ໂດຍ. ເບິ່ງນຳກັນດີໆ ແມ່ນ. ເບິ່ງນຳກັນ ທີ່ວ່າເອົານົມມາໃຫ້ເດີ ໄປເອົານົມມາໃຫ້ກ່ອນເດີ. ບັດນີ້ເບິ່ງໆ ພີ່ນ້ອງເອີຍ ເອົາ ພີ່ນ້ອງເອີຍເນາະ ດຽວເອົານີ້ໃຫ້ທາງນ້ອງເພິ່ນກ່ອນນີ້ເນາະ. ສາວເພິ່ນກ່ອນ. ໂດຍ ຂອບໃຈຫຼາຍໆ. ໂດຍ ເປັນ ຄຳໃຫ້ຄູນ ນົມ ພີ່ນ້ອງເອີຍເນາະ ໃຫ້ທັງໄວ້ສູ່ລູກສູ່ເຕົ້າກິນ. ໂດຍ. ແກະກິນຢູ່ອີ່ຫຼ້າ ແກະກິນຢູ່. ກິນບໍ່? ກຳລັງພວມກິນໄດ້ຊ່ຳນີ້ເນາະ. ໂດຍ. ກຳລັງພວມຢູ່ພວມກິນ ພີ່ນ້ອງເອີຍເນາະ. ອ່ະ ບັກອ້າຍ ອ່ະ. ດຽວຈະເອົາເງິນໄວ້ໃຫ້ເພິ່ນ ໃຫ້ຖົງໃຫ້ໄຖ່ໄວ້ ພີ່ນ້ອງເອີຍເນາະ. ໂດຍ ຂອບໃຈຫຼາຍໆ. ອັນເງິນທີ່ອ້າຍເອົາໃຫ້ນີ້ກໍຈະໄປຊື້ຢາໃຫ້ລູກ ລູກບໍ່ສະບາຍຫັ້ນນະ. ກະແບບວ່າມີບໍ່ຫຼາຍບໍ່ແສນກັບພີ່ນ້ອງເນາະ ແບ່ງປັນໃຫ້ພໍໄດ້ຊື້ຢາເດີ. ໂດຍ ຂອບໃຈຫຼາຍໆ. ໂດຍ ໃຫ້ເຈົ້າຄ້ຳເຈົ້າຄູນເດີ ເຮັດຫຍັງກໍໃຫ້ປຸກໃຫ້ສ້າງໃຫ້ຂຶ້ນເດີ ສາທຸ. ເຈົ້າໄປຖ່າຍບ່ອນໃດກໍໃຫ້ເຈົ້າດັງ ໃຫ້ເຈົ້າອັນກວ່ານີ້ເດີ ຈະເລີນເທົ່າໃດແຮ່ງໃຫຍ່ຈະເລີນຂຶ້ນເດີ ອ້າຍເດີ. ໂດຍ ເອົາ ສູ້ໆແຫຼະ ທາງນ້ອງກັບພີ່ນ້ອງເອີຍເນາະ. ເປັນຈັ່ງໃດເລື່ອງລາວທີ່ມັນເກີດຂຶ້ນກະບໍ່ມີໃຜຢາກໃຫ້ເກີດ ຄືບ່າວແສນເວົ້າແຫຼະພີ່ນ້ອງ. ໃນເມື່ອມັນເກີດແລ້ວ ເຮົາກະຕັ້ງມຸກຕັ້ງໃຈໃໝ່ເນາະ ເລີ່ມຕົ້ນຊີວິດໃໝ່ເນາະ. ໂດຍ ເພື່ອວ່າໃຫ້ມັນດີຂຶ້ນກວ່າເກົ່າວ່າຊັ້ນຊະເນາະ. ໂດຍ. ເອົາ ສູ້ໆເດີນ້ອງເດີ ບັດນີ້ເດີ. ໂດຍ ໂດຍ. ໃນທາງບ່າວແສນກໍຊິໄດ້ຂໍລ່ຳລາໄປກ່ອນ ເຮົາກໍຄຸຍກັນມາຍືດຍາວແລ້ວພີ່ນ້ອງເອີຍ. ເລື່ອງທີ່ໄປທີ່ມາເພິ່ນກໍ ເຮົາກໍໄດ້ຄຸຍກັນພໍສົມຄວນແລ້ວເນາະ. ເພິ່ນກໍພາກັນຊົນກັນນອນຢູ່ນີ້ພີ່ນ້ອງເອີຍເນາະ. ໂດຍ ເວລາຝົນຕົກຝົນລິນກໍ ໂອ້ຍ ຫ້ວຍ ຝົນຕົກກໍຮົ່ວ ກາງຄືນມາກະ ໂອ້ຍ ນອນປຽກ. ມັນແຮງກັນ ຢູ່ໃກ້ນ້ຳຊ້ຳເນາະ. ໂດຍ. ຢູ່ຕົ້ນກໍໄຜ່ ກໍຍັງໄຄວ່າຝົນຕົກນະ ມັນຍັງໃບໄຜ່ບັງໄຫ້ຫັ້ນແຫຼະ ກໍຍັງໄຄແດ່ຕອນນີ້. ຄືຕອນນີ້ນະ ຍັງບໍ່ໄດ້ມີຫຍັງເລີຍແຫຼະພີ່ນ້ອງເນາະ ສ່ຳແບບວ່າບໍ່ມີຫຍັງເລີຍນະ ວ່າໄດ້ກັນເນາະ. ແມ່ນ. ໂອ້ຍ ເອົາ ໂອເຄພີ່ນ້ອງເນາະ ກະສຳລັບຄລິບນີ້ກະທາງແສນກະຈະໄດ້ຂໍຕົວຈົບຄລິບໄວ້ສ່ຳນີ້ກ່ອນເດີພີ່ນ້ອງເດີເນາະ. ຕິດຕາມເບິ່ງນຳກັນໄປເນາະ ຕາມທີ່ເຮົາຖາມເບິ່ງທາງເລື່ອງລາວເພິ່ນກະຄືເວົ້າຫັ້ນແຫຼະເນາະ ເພິ່ນກະເປັນຄົນທີ່ບໍ່ມີແບບວ່າໝ່ອງພັກອາໄສ ບໍ່ມີເຮືອນມີຊານຢູ່ ແລະ ເລີຍມາຂໍພັກເພິ່ງຢູ່ນີ້ກ່ອນ ແລ້ວກະຊາມຄິດອອກ ຄືຕອນນີ້ກະຊິຄິດບໍ່ອອກ ຊອກບໍ່ເຂົ້າວ່າຊັ້ນຊະ ກະເລີຍມາພັກມາຂໍທີ່ເພິ່ງທາງໃກ້ບໍລິເວນ ໃກ້ບໍລິເວນຂອບເຂດເຮືອນຊານຂອງເອື້ອຍວຽງກ່ອນວ່າຊັ້ນຊະເນາະ. ແລ້ວກະຈັ່ງວ່າກັນໃໝ່ພີ່ນ້ອງເອີຍເນາະ ມີແຕ່ວ່າຕິດຕາມເບິ່ງວ່າຊິເປັນຈັ່ງໃດພີ່ນ້ອງເອີຍເນາະ. ທາງສາວນາງເນາະ ທາງສາວນາງ ຕິດຕາມເບິ່ງເດີພີ່ນ້ອງເດີເນາະ. ກະໄດ້ຟັງໄດ້ຄຸຍແລ້ວກະຖືວ່າເປັນຕາອີ່ຕົນຢູ່ທາງເພິ່ນກະໄດ້ເນາະ ເວົ້າວ່າທາງລູກທາງຜົວວ່ານີ້ ລາວນີ້ເປັນພາລະວ່າຊັ້ນຊະເນາະ. ລູກເຕົ້າເປັນພາລະ ຫາເງິນຫາຄຳບໍ່ທົ່ວບໍ່ທັນ ກະເລີຍສາເຫດທີ່ໜີມາວ່າຊັ້ນຊະພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ຂໍຕົວລ່ຳລາເພິ່ນກ່ອນເດີພີ່ນ້ອງເນາະ. ຈັ່ງໃດກະຝາກພີ່ຝາກນ້ອງກົດໄລກົດແຊກົດຕິດຕາມ ເປັນກຳລັງແຮງໃຈໃຫ້ທາງບ່າວແສນແດ່ເນາະ. ສຳລັບຄລິບນີ້ຂໍລາໄປກ່ອນແລ້ວ ສະບາຍດີພີ່ນ້ອງເອີຍ.